ຮຽນຮູ້ເຕັກນິກການນຳພາບຖ່າຍຈາກເຊີບເວີຂອງ Google ເຊັ່ນວ່າພາບຖ່າຍດາວທຽມຈາກເຊີບເວີຂອງ Google ຫັ້ນ ເອົາມານຳໃຊ້ຢູ່ໃນໂປຣແກຣມ ArcMap ຫຼືວ່າ ArcGIS ເຊິ່ງເປັນວິທີການກະຄ້າຍໆເກົ່າ ຫຼືວ່າໃໝ່ ກະອາດຈະແມ່ນເນາະ ເພາະວ່າຈະໃຊ້ໂປຣແກຣມໂຕນີ້ SharpPlanet ເປັນໂປຣແກຣມເວີຊັນທີ່ປ່ອຍອອກມາໃນປີ 2022 ນີ້ ເຊິ່ງຢູ່ໃນຄລິບວິດີໂອກ່ອນໆທີ່ອາຈານໄດ້ເຮັດເອົາລົງຫັ້ນ ມັນເປັນເວີຊັນເກົ່າ ສ່ວນໂຕນີ້ເປັນເວີຊັນໃໝ່ທີ່ ໝາຍຄວາມວ່າມັນສາມາດໃຫ້ດາວໂຫຼດ ຫຼືວ່າເອົາມານຳໃຊ້ໄດ້ເນາະ. ເຊິ່ງໃນຕົວຢ່າງນີ້ ເຮົາສາມາດເລືອກພາບຖ່າຍໄດ້ຢູ່ສອງແບບ ຕາມທີ່ໄດ້ສຶກສາສາມແບບນະ. ອັນທີໜຶ່ງຂອງເວັບໄຊ Bing ຂອງເວັບ Bing Map ນີ້ ເຮົາກໍເລືອກມາເປັນ Bing Map ແຕ່ວ່າພາບຂອງ Bing Map ນີ້ ມັນສັງເກດວ່າພາບມັນຈະມີຄວາມລະອຽດ ຖືວ່າມັນຈະເປັນຄົນລະດາວທຽມກັບຂອງເວັບໄຊ Google ຂອງເຊີບເວີ Google ຂອງເຊີບເວີ Bing ນີ້ຈະເປັນພາບຖ່າຍດາວທຽມຄົນລະອັນ ແຕ່ວ່າມັນມີຄວາມລະອຽດສູງ. ເຮົາສັງເກດພາບ ຖ້າຜູ້ຢູ່ໃນ ຕ້ອງສັງເກດພາບຖ່າຍດາວທຽມເຂດທີ່ຕົນເອງຈະສຶກສາຫັ້ນ ມັນມີການປ່ຽນແປງແນວໃດຕໍ່ກັບສະພາບພື້ນທີ່. ຖ້າທີ່ໄດ້ສຶກສາເບິ່ງແມ່ນພາບຖ່າຍຂອງຢູ່ໃນ Bing ໂຕນີ້ ເຊີບເວີ Bing ນີ້ ມັນມີຄວາມເກົ່າ ຫຼືວ່າຍ້ອນຫຼັງໄປປະມານຈັກ 5 ປີ ຫຼືວ່າຂອງ ESRI ຂອງໂຕນີ້ ເລືອກເອົາໂຕ ESRI Imagery ນີ້ ມັນຈະໄດ້ເປັນບາງບ່ອນນະ ແຕ່ວ່າມັນກໍຍັງເປັນພາບເກົ່າ. ພາບທີ່ຄ່ອນຂ້າງໃໝ່ທີ່ສຸດຈະເປັນຂອງ Google Google ກັບ Google Earth ຈະເປັນຕົວດຽວກັນ ໝາຍຄວາມວ່າມັນດຶງມາຈາກເຊີບເວີຕົວດຽວກັນ. ເລືອກ Google ກໍເລືອກ Google Map. ພາບຖ່າຍມັນຈະເປັນພາບຖ່າຍ ຖ້າທຽບແລ້ວມັນອາດຈະໃໝ່ກວ່າ ໃໝ່ທີ່ສຸດແລ້ວທີ່ມັນສາມາດຮອງຮັບໄດ້. ພາບຖ່າຍໂຕນີ້ກັບຢູ່ໃນໂປຣແກຣມ Google Earth ແມ່ນຕົວດຽວກັນ ແມ່ນຈາກເຊີບເວີຕົວດຽວກັນ ຫຼືວ່າເປັນພາບຖ່າຍແຜ່ນດຽວກັນ. ສັງເກດລະຫວ່າງໂຕ Google Map ກັບ Bing Bing ຈະມີຄວາມແຈ້ງກວ່າ ແຕ່ວ່າເປັນພາບຖ່າຍທີ່ເກົ່າ. ແຕ່ວ່າຖ້າເຮົາບໍ່ໄດ້ເນັ້ນເລື່ອງວ່າຈະເອົາມາຕິດຕາມການປ່ຽນແປງຂອງທີ່ດິນບໍ ເຮົາຕ້ອງການເອົາມາເບິ່ງສະພາບໂດຍລວມຂອງພື້ນທີ່ ຂອງເມືອງບໍ ຫຼືວ່າຂອງແຂວງ. ນະ ສັງເກດເຂດພື້ນທີ່ຕະຫຼາດເມືອງປາກຊັນ ພາບຖ່າຍໂຕນີ້ມັນຍັງຕັ້ງແຕ່ຍຸກທີ່ຍັງມີໜອງນ້ຳຢູ່ຂ້າງ ແຕ່ປັດຈຸບັນນີ້ມັນຈະບໍ່ເຫັນແລ້ວ. ມັນຈະເປັນເດີ່ນ ເປັນເດີ່ນຈອດລົດແລ້ວ. ແຕ່ວ່າພາບຖ່າຍໂຕນີ້ກໍຍັງຄ່ອນຂ້າງເກົ່າ ເກົ່າອາດຈະເປັນເກືອບວ່າ 2 ປີ ເພາະວ່າປັດຈຸບັນມັນຈະມີຕຶກແຖວນີ້ຈະຖືກມ້າງອອກໝົດແລ້ວ ຈະມີຕຶກອາຄານໃໝ່ຂຶ້ນມານີ້. ພາບຖ່າຍໂຕນີ້ກໍຍັງເກົ່າ ແຕ່ວ່າເຂດທີ່ບັນດາທີ່ບໍ່ແມ່ນຕົວເມືອງທີ່ຈະເລີນ ມັນກະຈະເປັນແບບນີ້ ແຕ່ຖ້າໃນເຂດນະຄອນຫຼວງ ມັນອາດຈະເປັນພາບໃໝ່ປີຕໍ່ປີ. ສະນັ້ນ ບາດນີ້ມາວິທີການ ເຮົາຊິເຮັດແນວໃດ ເຮົາຈະດາວໂຫຼດອອກ ຫຼັກໆກໍຄືເບິ່ງຂໍ້ມູນພາບເທົ່ານັ້ນແຫຼະ. ຖ້າເຮົາຊູມຈໍນີ້ ເຮົາຈະໄດ້ພາບຖ່າຍທີ່ລະອຽດ ແຕ່ວ່າ ສະເກວ ຫຼືວ່າພື້ນທີ່ຂອງເຮົາມັນຈະໄດ້ໜ້ອຍ. ແຕ່ຖ້າເອົາພື້ນທີ່ກວ້າງເກີນໄປ ເຮົາອາດຈະໄດ້ຢູ່ສະເກວຫັ້ນຫຼາຍ ແຕ່ວ່າຄວາມລະອຽດທາງດ້ານເຣໂຊລູຊັນ ເວລາເຮົາຊູມພາບເຂົ້າໄປນະ ມັນຈະເຮັດໃຫ້ພາບມັນແຕກ. ບາດນີ້ເຮົາຈະເອົາພາບດຽວທັງໝົດໃຫ້ມັນເຫັນກໍບໍ່ໄດ້ເນາະ. ສະນັ້ນ ວິທີການທີ່ອາຈານຈະແນະນຳກໍຄື ເຮົາຄວນຈະກຳນົດພື້ນທີ່ກ່ອນວ່າເຮົາຈະເອົາພື້ນທີ່ໃດ, ພື້ນທີ່ເຮົາທີ່ເຮົາຈະຕ້ອງການພາບນັ້ນຈະໃຫຍ່ຫຼືນ້ອຍ. ຄືຕົວຢ່າງຢ່າງໃດ ໃນພາບຖ່າຍເຂດຕະຫຼາດນີ້ ເຮົາກໍເອົາເທົ່ານີ້ມັນກໍເຫັນ, ແຕ່ຖ້າເຮົາຢາກໃຫ້ເຫັນທາງຕົວເມືອງ ຄືພື້ນທີ່ນີ້ ມັນກໍເປັນໄປບໍ່ໄດ້. ສະນັ້ນເຮົາຕ້ອງໄດ້ຕໍ່ພາບ ພາບເປັນບລັອກ ເປັນບລັອກ, ຕໍ່ພາບກໍຄືເຊບອອກໄປເປັນເທລະລັອກ ເທລະລັອກ. ຄືຕົວຢ່າງຈະເອົາບໍລິເວນນີ້ໃຫ້ມັນເຫັນຊັດເຈນ ໃຫ້ຢູ່ປະມານຊູມທີ່ 18. ຊູມຢູ່ນີ້ເຮົາຈະບໍ່ເຫັນ ເຮົາຫຼັງຈາກເປີດຂຶ້ນມາ ຊູມໄປຫາຈຸດທີ່ຕ້ອງການ ແລ້ວກໍເລືອກດາວທຽມ ແລ້ວກົດຕົວນີ້ເລີຍ ກົດໃສ່ຮູບຕົວນີ້ຂຶ້ນມາ ແລ້ວມາກົດແຈນີ້ ແລ້ວເລືອກຕົວນີ້ Visible Area ກໍຄືພື້ນທີ່ທີ່ເຮົາເບິ່ງເຫັນນີ້ ບໍລິເວນນີ້ ເຮັດຕາມນີ້ເລີຍເນາະ. ຫຼັງຈາກກົດເຂົ້າມາແລ້ວ ມາເລືອກຕົວນີ້ ສະຕິກນີ້ ມາເລືອກຕົວນີ້ເປັນຊະນິດ Out File Format ຈະເລືອກເປັນ GeoTIFF. ຄົນອື່ນຈະເອົາແນວໃດບໍ່ຮູ້ ແຕ່ອາຈານຈະເອົາແນວນີ້. ຢູ່ໃນຊ່ອງ Save To ນີ້ ໃຫ້ມາເລືອກຢູ່ໃນຊ່ອງຈຸດໆນີ້ ໃຫ້ເລືອກເອົາໄວ້ໃນໂຟນເດີທີ່ຕ້ອງການ ແລ້ວກໍສ້າງໂຟນເດີຂຶ້ນມາ ເອົາໄວ້ໃນໄດຣຟທີ່ຕ້ອງການ ແລ້ວກໍສ້າງໂຟນເດີຂຶ້ນມາ. ຊື່ໂຟນເດີນັ້ນຈະເອົາແບບໃດກໍໄດ້ ແລ້ວແຕ່ຄົນຈະ ແນວໃດກໍໃຫ້ມັນສອດຄ່ອງ ແລ້ວກໍເປີດເຂົ້າໄປ ແລ້ວກໍອາດຈະຕັ້ງຊື່ເປັນ P1 ເຊບ ແລ້ວມາເລືອກຕົວຢູ່ນີ້ເປັນຕົວນີ້ ສຳຄັນຄືເລືອກຕົວ Project Coordinate Project Mercator ສຳຄັນຄືເຮົາ ເພື່ອໃຫ້ມັນເຂົ້າກັບ shapefile ທີ່ເຮົາມີ ກໍເລືອກເອົາ Mercator WGS 84. ຢູ່ໃນຊ່ອງຕົວນີ້ມັນຈະເປັນ 18 ຊາທີ່ທົດລອງໃຊ້ເນາະ ຖ້າມັນຂຶ້ນມາເປັນ 18 ໃຫ້ເລືອກເອົາ 20 ແລ້ວເຮົາຈະໄດ້ພາບທີ່ມີຄວາມລະອຽດຂຶ້ນ. ຫຼັງຈາກນັ້ນກົດ Start ກໍຄືເຊບ ງ່າຍກໍຄືໂປຣແກຣມ SAM-Planet ຈະເປັນໂປຣແກຣມຕໍ່ອິນເຕີເນັດເນາະ ສຳຄັນຄືຕ້ອງໃຫ້ເນັດທັງໄວໆ ຫຼືວ່າເນັດປ່ອຍຮອດສະປອດຈາກມືຖືທົ່ວໄປກໍໃຊ້ໄດ້ເນາະ. ຫຼັງຈາກນັ້ນແລ້ວກໍກົດ Start ມັນແລ່ນຈຳໄດ້ 60 80 90. ອັນນີ້ເຮົາໄດ້ລັອກໜຶ່ງ ເຮົາເປີດ ArcMap ຂຶ້ນມາ ນຳເຂົ້າໄຟລ໌ທີ່ເຮົາເຊບມາເມື່ອກີ້ເລີຍ P1 ພາບເຮົາໄດ້ມາ ມາດຕາສ່ວນຕົວນີ້ແມ່ນມາດຕາສ່ວນ 8000 ລອງຊູມເຂົ້າໄປເບິ່ງ ພາບເຮົາຍັງມົວໆ. ອັນນີ້ເຊບອອກມາຂະໜາດ 20 ລັອກນີ້ເຮົາຈະບໍ່ປ່ຽນ ເຮົາຕິກເຂົ້າເລີຍ ແລ້ວເອົາ 18 ຄືເກົ່າ ໂດຍບໍ່ການປັບຄ່າຂຶ້ນ ມາປ່ຽນຕົວນີ້ໃຫ້ເປັນ ຈາກ P1 ເປັນ P8. ອັນນີ້ຊື່ມັນໃຫ້ມັນຕ່າງເວລາເຮົາຂຶ້ນກັບໄລຍະຊູມນີ້ ລອງເບິ່ງ ທຽບກັນເບິ່ງ. P18 ນີ້ ລະຫວ່າງພາບທີ່ຊູມ 18 ປົກກະຕິທີ່ມັນໄດ້ມາ ມັນຈະໄດ້ແບບນີ້. ບາດນີ້ພາບທີ່ເຮົາຊູມ 20 ມີຄວາມລະອຽດຂຶ້ນ. ທັງນີ້ທັງນັ້ນ ມັນກໍຂຶ້ນກັບໄລຍະທີ່ເຮົາເອົາ ເພາະວ່າ ເຮົາເບິ່ງ ຖ້າຊູມເຂົ້າຈໍໆນີ້ ພາບຈະມີຄວາມລະອຽດ. ແລະທີ່ສຳຄັນ ກ່ອນເຮົາຈະບັນທຶກ ເຮົາຕ້ອງຊູມໄປແນວນີ້ ໃຫ້ພາບນີ້ ບໍລິເວນແຕ່ລະບ່ອນນີ້ໃຫ້ມັນແຈ້ງ ແລະເວລາທີ່ເຮົາບັນທຶກອອກ ມັນກໍຈະແຈ້ງຕາມກັນ ສຳຄັນ. ຈະເປັນການງ່າຍໂດຍການເອົາພາບຖ່າຍຈາກໂປຣແກຣມຕົວນີ້ ມັນຈະງ່າຍ ຄືເຮົາຈະບໍ່ໄດ້ໄປເຮັດ Georeferencing ຕົວນີ້ ຖືວ່າສະດວກກວ່າ ໄວກວ່າຕົວນີ້ນະ. ສ່ວນຫຼາຍເຮົາເອົາພາບຈາກ Google Earth ມາ ຕ້ອງມາເຮັດ Georeferencing ນີ້ ມັນຈະກິນເວລາເຮົາຫຼາຍ. ບາດນີ້ເຮົາຢາກຕໍ່ພາບ ກໍຄືຢາກໄດ້ພາບທີ່ຊ້ຳກັນ ໝາຍຄວາມວ່າຈາກບໍລິເວນນີ້ເຮົາໄດ້ແລ້ວ ເຮົາຢາກໄດ້ບໍລິເວນຕໍ່ໄປນີ້ ກໍຄືເດ້ ໂອ້ ອາຈານໄດ້ຕູດ ເດ້ ປົກກະຕິມັນຈະເປັນແນວນີ້ ມັນຈະໄດ້ແບບນີ້. ບາດນີ້ເວລາເຮົາຢາກໃຫ້ມັນຕໍ່ກັນ ລູດອັນນີ້ລົງມາ ກະໃຫ້ມັນເຫຼື່ອມໆກັນແດ່ໜ້ອຍໜຶ່ງ ປະມານນີ້ ແລ້ວກໍມາກົດ Visible Area ກໍຄືໃຫ້ມັນບັນທຶກບໍລິເວນໂຕທີ່ມັນແຈ້ງດີ ຊື່ມັນເຮົາຕ້ອງໃຫ້ຕ່າງ ກໍຄືໂຕນີ້ນີ້ແຫຼະ. ອາຈານບໍ່ຢາກເຂົ້າມາກົດຫຼາຍເທື່ອ. P1 ເຮົາກໍມາເອົາ P2 ເຊບ ແລ້ວກໍມາເລືອກໂຕນີ້ເປັນໂຕທີ່ມັນແຈ້ງດີ ແມ່ນປັບໃຫ້ຂຶ້ນສອງລະດັບ ຈາກທີ່ເປັນ 18 ເລືອກເອົາ 20 ກໍບໍ່ຮູ້ວ່າສູດໃດ ຮູ້ແຕ່ວ່າມັນເວີກກໍແລ້ວກັນເນາະ. ປັບໃຫ້ມັນເລື່ອນຂຶ້ນສອງຢ່າງ ສອງຢ່າງກໍຄືສອງລະດັບ ກໍຄືຖ້າມັນເປັນ 18 ກໍປັບຂຶ້ນ 20. ສ່ວນຄ່ານີ້ບໍ່ໄດ້ປ່ຽນແປງໃດ ມີແຕ່ຕາມທີ່ເຮັດໃຫ້ເບິ່ງນີ້. ສ່ວນເຂົ້ານີ້ບໍ່ ເຂົ້ານີ້ບໍ່ ຄົນອື່ນອາດຈະເຮັດ ແຕ່ວິທີອາຈານຈະບໍ່ໄດ້ເຮັດ ມີແຕ່ເລືອກເອົາ. ເປີດຕິກເຂົ້າມາຕົວນີ້ກໍເລືອກເປັນ GeoTIFF ແລ້ວກໍເລືອກບ່ອນເຊບ ແລ້ວກໍຖ້າມັນຂຶ້ນ ປົກກະຕິມັນຂຶ້ນ 18 ຕອນເຮົາຊູມລະດັບນີ້ ແຕ່ມັນຂຶ້ນຊັດ 18 ກໍຄືຊູມ ແຕ່ເຮົາຈະເລືອກເອົາ 20 ເພື່ອໃຫ້ມັນແຈ້ງດີ ແລ້ວກໍກົດເຊບ ກົດສະຕາດ ກໍຄືໃຫ້ມັນດາວໂຫຼດ. ຄົນອື່ນຈະເຮັດແນວໃດບໍ່ຮູ້ ແຕ່ອາຈານໃຊ້ສູດນີ້ P2 ພາບຖ່າຍມັນຈະຕໍ່ກັນໃຫ້ອອໂຕ້ ແຕ່ວ່າສີມັນອາດຈະພ້ຽນໆກັນແດ່ໜ້ອຍໜຶ່ງ ແຕ່ບໍ່ໄດ້ມີບັນຫານະ ເພາະຄວາມລະອຽດຂອງເຮົາເດ້ ສັງເກດຢູ່ບ່ອນວ່າ ຈຸດໃດທີ່ເຮົາໃຫ້ໂປຣແກຣມຊູມໃຫ້ມັນແຈ້ງໆກ່ອນ ແລ້ວເຮົາຈຶ່ງມາເລີ່ມມາເຊບ ມັນຈະມີຄວາມແຈ້ງແບບນີ້ ແຈ້ງ. ບ່ອນໃດທີ່ເຮົາຫຼິ້ນໂປຣແກຣມແລ້ວເຮົາບໍ່ຊູມໄປຫາມັນໃຫ້ມັນແຈ້ງກ່ອນນັ້ນນະ ເວລາບັນທຶກມາ ໂປຣແກຣມກໍຈະມົວໆແນວນີ້ນະ. ບ່ອນໃດແຈ້ງແລ້ວຖືວ່າຄັກ ບ່ອນໃດທີ່ເຮົາຊູມມາ ເຮົາຊູມໃຫ້ມັນແຈ້ງນະ ມັນໄດ້ແຈ້ງ. ໃຫ້ຈຳ ໃຫ້ຈື່ໄວ້ ສຳຄັນອັນດັບແລກກໍຄືຕ້ອງຊູມບໍລິເວນທີ່ເຮົາຕ້ອງການພື້ນທີ່ນະ ໃຫ້ແຈ້ງກ່ອນ ແລ້ວເຮົາຈຶ່ງມາເລີ່ມຂະບວນການເຊບໄປແບບນີ້ ງ່າຍ. ຖ້າຢາກໄດ້ຝັ່ງນີ້ມາ ມັນຈະຂຶ້ນຢູ່ລັອກແຈນີ້ ໝາຍຄວາມວ່າເຮົາບໍ່ຊູມມາແລ້ວ ຫຼັງຈາກເຮົາໄດ້ຂັ້ນຕອນນີ້ ເຮົາມີກະຕູດມາທາງນີ້ ໃຫ້ມັນເຫຼື່ອມໆກັນໜ້ອຍໜຶ່ງ ກົດເຂົ້າບ່ອນເກົ່າ ຫຼືວ່າເຂົ້ານີ້ Visible Area ຈະຂຶ້ນມາ. ເຮົາບໍ່ຢາກກົດເຂົ້າໄປ ເຮົາປ່ຽນຈາກເລກ 2 ເປັນເລກ 3 ໂອ້ ໂອ້ ມັນລົບບໍ່ໄດ້ 3 ເຊບ 18 ເອົາ 20 ເຊບເລີຍ. ເນັດໃຜໄວກໍແລ່ນຟຶບບາດດຽວ ມັນກໍມາ ແອັດເຂົ້າມາ 3 ປຶບ ແນ່ ອາດຈະເຮັດໃຫ້ເບິ່ງທັງສີ່ໂຕ ແລ້ວເຮົາຈຶ່ງມາ ໂມເຊກເຂົ້າກັນເລີຍ ໃຫ້ມັນເລື່ອນໆກັນແດ່ໜ້ອຍໜຶ່ງ ເວລາຕ້ອງໃຫ້ມັນພໍດີກັບຂອບຈໍແບບ ກໍເຂົ້າໄປ ສຳຄັນຄືຖ້າຕັ້ງເປັນ 20 ທຸກໂຕກໍຕ້ອງ ໂອ້ ເມື່ອກີ້ 18 ລືມ ຟັງແຕ່ເວົ້າ. ຕ້ອງປັບໂຕນີ້ໃຫ້ເປັນຂະໜາດສ່ຳກັນ ພວກເຮົາເອົາ 20 20 ໝົດເດ້. ສຳຄັນຄືໂຕນີ້ແຫຼະ ເມື່ອກີ້ນີ້ມັນບໍ່ໄດ້ ມັນຍັງເປັນ 18 ຢູ່ເລີຍ. ເຊບໃໝ່. ເບິ່ງລອງເອົາໂຕ 10 ອັນນີ້ມັນໂຕ 18 ໂຕນີ້ 18 ລອງໂຕ 20 ບາດນີ້ ມັນຈະມີຄວາມສະມູດຂອງພື້ນທີ່. ເຫດຜົນທີ່ມັນເປັນແນວນີ້ກໍຍ້ອນວ່າເຮົາບໍ່ໄດ້ຊູມໃຫ້ແຈ້ງນະ. ຫຼັງຈາກໄດ້ມາ ໜຶ່ງ ສອງ ສາມ ສີ່ ບາດນີ້ຫຼາຍຄົນຖາມວ່າຊິຕໍ່ກັນແນວໃດເນາະ ເພາະວ່າມັນເປັນພາບໃຜພາບມັນ. ບາດນີ້ວິທີການຕໍ່ເນາະ ເອົາວິທີນີ້ເບິ່ງ ບໍ່ທັນເຄີຍລອງກໍລອງເບິ່ງ. ເຂົ້າ Image Analysis ມັນຈະຂຶ້ນມາແນວນີ້ນະ. ນີ້ ໂຕນີ້ ເຂົ້າ Artbox ໂປຣແກຣມມັນມາຄ້າງນະ. ສ່ວນນີ້ເຮົາບໍ່ຕ້ອງການ ປິດໄປກ່ອນ ຖືວ່າເຮົາບໍ່ໄດ້ໃຊ້ແລ້ວ ກໍປິດ. ເຂົ້າມາ ເຮົາຈະໂມເຊກພາບ ກໍຄືຕໍ່ພາບ ເຂົ້າ Data Manager Tool ແລ້ວເລື່ອນເຂົ້າມາ Raster ເຂົ້າ Raster Dataset Raster Dataset ແລ້ວເລືອກຕົວນີ້ Mosaic to New Raster ມັນຈະເດັ້ງຂຶ້ນມາແນວນີ້. ເຮົາໃນຊ່ອງນີ້ເຫັນບໍ່ ໃຫ້ເລືອກພາບເຮົາເລີຍ ມັນມີສີ່ພາບທີ່ເຮົາຈະຕໍ່ ກໍເລືອກເຂົ້າມາ. ຫ້ອງນີ້ Output Location ກໍຄືບ່ອນທີ່ຈະບັນທຶກໄວ້ ຈະໄວ້ຢູ່ໂຟນເດີທີ່ເຮົາກະກຽມໄວ້ກໍໄດ້ ໂຟນເດີທີ່ເຮົາເກັບພາບທັງໝົດຫັ້ນແຫຼະ. ຕິກເອົາໂຟນເດີແລ້ວກໍກົດ Add. ອາດຈະໃຊ້ເວລາໜ້ອຍໜຶ່ງ ຄອມສະເປັກບໍ່ສູງ ມັນກໍເລີຍອືດໆແດ່. ແລະໃນຊ່ອງ Raster Database Name with Extension ນີ້ກໍຄືຊື່ຂອງພາບເອົາ. ທີ່ຈິງກໍບໍ່ໄດ້ເຈາະຈົງແຫຼະ ເຮົາກໍພິມໃສ່ເມືອງປາກຊັນ ກົດ Enter. ໂອ້ ຢ່າງຕົວນີ້ ມັນຖາມວ່າຈຳນວນຂອງແບຣນພາບຖ່າຍມີເທົ່າໃດ? ສາມ. ຕົວນີ້ແບຣນກໍຄືເປັນຄ່າສີ RGB ນີ້ແຫຼະ ໜຶ່ງ ສອງ ສາມ ຄ່າແມ່ສີ RGB ແລ້ວກໍກົດ ເບິ່ງເດີ Geo Reference Reference ທີ່ອອກມາ ໝາຍຄວາມວ່າ Special for Raster ກໍຄື ຄ່າພິກັດ ປົກກະຕິເຮົາກະເປັນ ຖ້າເຮົາບໍ່ເລືອກ ມັນກະຈະເປັນພາບອັນນັ້ນແຫຼະອອກມາ ຈະເປັນຄ່າພິກັດອັນດຽວກັນກັບຂອງອັນໂຊນທີ 48N ມັນຈະຣັນ ໜ້ອຍໜຶ່ງ ໂປຣແກຣມກຳລັງແລ່ນ ເພາະອັນບໍ່ທັນໄດ້ຕັ້ງຄ່າໃຫ້ມັນຂຶ້ນມາແລ່ນຢູ່ເທິງ ເພາະມັນຈະເປັນແບັກກຣາວຢູ່ແຖວນີ້ ແບັກກຣາວຄືເຮົາຈະບໍ່ເຫັນສະຖານະທີ່ມັນແລ່ນຈັກເປີເຊັນ ມີແຕ່ຖ້າມັນແລ້ວ ແລ້ວມັນເດ້ງຂຶ້ນມາ. ນີ້ ໂອ້ ຜິດຢູ່ນີ້ ເບິ່ງເດີ ຕັ້ງຄ່າເຮັດໃຫ້ມັນແລ່ນໃຫ້ບໍ່ເຫັນກ່ອນ Geoprocessing Enable ຕິກບັອກ Enable ນີ້ອອກ Error Extension ຕົວນີ້ບໍ່ກ່ຽວ ລອງສັ່ງມັນປະມວນຜົນໃໝ່ ເຮົາໜ້າຈະມີການ ລອງເລືອກລຸ່ມຂຶ້ນເທິງ ບາງທີເວລາເຮົາເລືອກມັນ Output Location ລອງສ້າງໂຟນເດີໃໝ່ຂຶ້ນມາ ເອົາໄວ້ຢູ່ໃນ Drive ເລືອກປາກຊັນ ໂອ້ Add Name ທີ່ຈິງຊື່ເຮົາ ເຮົາເອົາຊື່ຫຍັງກໍໄດ້ ບໍ່ຟ້າວ ບາງທີໂປຣແກຣມມັນມັກມີບັນຫາເວລາເຮົາ ລອງໃຊ້ Pmap ຊື່ໆ ສ່ວນຄ່າ Spatial ເຮົາຈະບໍ່ປ່ຽນແປງ ສ່ວນນີ້ເລືອກເອົາ 3 Maximum First Range ພວກນີ້ບໍ່ໄດ້ປ່ຽນແປງຄ່າໃດ ໂອເຄເລີຍ ເບິ່ງ ມັນເນຍ ມັນແລ່ນ ຖ້າເຮົາໄປຕັ້ງຄ່າຢູ່ໃນ Geoprocessing ຕິກອັນ Enable ອອກ ແລ້ວເຮົາຈະເຫັນສະຖານະມັນແລ່ນ ໝາຍຄວາມວ່າມັນຈະຊັດເຈນກວ່າ. ກໍຄືເບິ່ງຢູ່ນີ້ກໍໄດ້ເນາະ ມັນຈະບອກວ່າ Executive ກໍຄືກຳລັງຈັດການ Mosaic ກໍຄືການຕໍ່ພາບ to new raster ນີ້ເປັນພາບໃໝ່. ຖ້າມັນແລ້ວນີ້ມັນກໍຈະຂຶ້ນວ່າ Complete ຖ້າເຮົາຕິກບັອກໃສ່ນີ້ ເທື່ອໜ້າມັນໂຊ ມັນຈະວ່າ Close dialog box when complete successfully ກໍຄືຫຼັງຈາກມັນປະມວນຜົນແລ້ວ ມັນຈະດັບ ມັນຈະປິດໄປໃຫ້ເອງໂດຍເຮົາບໍ່ຕ້ອງມາກົດ Close ອັນນີ້ກົດອອກ ອັນນີ້ ບາງທີມັນຂຶ້ນກັບຄ່າທີ່ເຮົາຕັ້ງເດ້ ມັນກໍເລີຍມີຜົນ. ນີ້ ນີ້ ພາບຖ່າຍເຮົາຕໍ່ມາເປັນແຜ່ນດຽວ. ກໍລະນີມີຫຼາຍໆແຜ່ນ ຫຼາຍໆເປັນເມືອງ ກໍຕໍ່ແບບນີ້ ແບບທີ່ສະແດງໃຫ້ເບິ່ງຫັ້ນ. ການບາງທີເຮົາອາດຈະເຮັດຜິດເຮັດຫຍັງ ບາງທີປ້ອນຊື່ຜິດ ມັນກໍຍັງບໍ່ປະມວນຜົນເນາະ. ສຳລັບວິທີການໃນວິດີໂອນີ້ສະຫຼຸບກໍຄື ໜຶ່ງ ກໍຄືໄດ້ຮຽນຮູ້ວິທີການດາວໂຫຼດພາບຖ່າຍຈາກເວັບໄຊ ຫຼືວ່າຈາກໂປຣແກຣມ Google Map ໃຫ້ເຂົ້າໃຈວ່າໄຟລ໌ທີ່ຢູ່ໃນ Google Map Google Earth ມັນຈະເປັນໄຟລ໌ຕົວດຽວກັນ ເປັນເຊີເວີຕົວດຽວກັນທີ່ດຶງມາໃຫ້ມັນສະແດງຜົນ. ເຊິ່ງໂປຣແກຣມທີ່ເຮົາໃຊ້ກໍຄື SAPLANET ແລະ ຫຼາຍຄົນກໍຈະ ຄຳຖາມມັນກໍຄືວ່າ ໂປຣແກຣມຫາໂຫຼດໄດ້ຢູ່ໃສເນາະ? ຈະມີ ກໍຄືຈະເອົາລິງໄວ້ໃຫ້ດາວໂຫຼດເນາະ ກໍພາດຽວເຂົ້າໄປໂຫຼດເອົາຕາມລິງທີ່ວາງໄວ້ຢູ່ໃຕ້ວິດີໂອຕົວນີ້ນະ ກັບ ຈະເປັນລິງທີ່ຜ່ານ Google Drive ຂອງອາຈານເອງ. ສົນໃຈຫຍັງກໍເຂົ້າໄປໂຫຼດເອົາ. ກໍຄິດວ່າເປັນໜຶ່ງໂປຣແກຣມທີ່ແບບວ່າສຳຄັນສຳລັບການຮຽນຮູ້ ວຽກງານແຕ້ມແຜນທີ່ ແລ້ວກະຮຽນຮູ້ວິທີການຕໍ່ພາບ. ຕໍ່ມາແລ້ວລອງທົດສອບເສັ້ນທາງເບິ່ງ. ຖ້າໄຟລ໌ເສັ້ນທາງມາປຶບຖືກ ກໍຖືວ່າບໍ່ມີບັນຫາສຳລັບພາບ. ບ້ານເມືອງອື່ນ ແຂວງອື່ນກໍເອົາໄປເຮັດຕາມໆນີ້ແຫຼະ ມັນກໍບໍ່ແຕກຕ່າງກັນປານໃດດອກ. ແຕ່ສິ່ງສຳຄັນຄືເລື່ອງສຶກສາພາບຖ່າຍ ຜູ້ທີ່ນຳໃຊ້ກໍຕ້ອງເຂົ້າໃຈວ່າສະພາບພື້ນທີ່ຂອງເຂດທີ່ເຮົາໄປສຶກສານັ້ນ ມັນມີການປ່ຽນແປງແບບໃດ, ສ້າງຂຶ້ນປີໃດ, ມີການປ່ຽນແປງຕອນໃດຫັ້ນນະ ປະມານນີ້. ເປັນປະໂຫຍດແນວໃດກໍກົດຕິດຕາມ ແລ້ວກໍກົດໄລ ກົດແຊ ຕິດຕາມໃນເທັກນິກດີໆ ໃນຄລິບວິດີໂອຕໍ່ໄປ. ກໍຊິພະຍາຍາມອັດຄລິບລົງ ແລ້ວກະນຳເທັກນິກດີໆຕ່າງໆ ແລະກະມີບັນດາໂປຣແກຣມໃໝ່ໆທີ່ອອກມາໃໝ່ ແລ້ວກະນຳໃຊ້ ຈະເອົາມາແບ່ງປັນຄວາມຮູ້ສູ່ນັກຮຽນ ແລ້ວກະຜູ້ທີ່ສົນໃຈທົ່ວໄປ. ສຳລັບຄລິບນີ້ໝົດພຽງເທົ່ານີ້.